ນີ້ສ່ຽວ. ຫືມ? ຄຳປານເຮັດເສັ້ນມຶງແລ້ວສ່ຽວ. ເຮັດອີ່ສັງວະ? ມຶງຍັງບໍ່ຮູ້ແມ່ນບໍ່ນີ້? ຮູ້ອີ່ຫຍັງມຶງ? ເອີ ຄຳປານມັນໄດ້ເລື່ອນຕຳແໜ່ງເປັນຫົວໜ້າແລ້ວເດ້ສ່ຽວ ມັນເປັນຫົວໜ້າມຶງເດ້ສ່ຽວ. ມຶງຄວນຄິດເດ້ ມຶງຢູ່ມາ 4-5 ປີແລ້ວສ່ຽວ. ທຳໃຈສ່ຽວ ທຳໃຈ. ກູເຮັດຫຍັງຜິດວະ? ບໍ່ຮູ້ວ່າກູກັບຄຳປານແມ່ນໃຜມັກກ່ອນກັນ. ກູຢູ່ເລີ່ມຕັ້ງແຕ່ເປີດບໍລິສັດໃໝ່ໆ ຍັງກ້າໃຫ້ລຸ້ນນ້ອງມາເປັນຫົວໜ້າກູຊື່ວະ. ກູເຮັດວຽກນີ້ມາແຕ່ດົນ ມັນມາບຶດດຽວໜຶ່ງ. ໄດ້ ຄັນມຶງບໍ່ເຫັນຄຸນຄ່າຂອງກູ ໄດ້. ແມ່ນຫຍັງນີ້? ໃບລາອອກ. ຈຸດປະສົງການລາອອກກໍບໍ່ມີ. ຂ້ອຍເຂົ້າໃຈໄດ໋ ທີ່ເຈົ້າຢາກອອກນີ້ ຍ້ອນເຈົ້າບໍ່ພໍໃຈທີ່ຄຳປານມານຳຫຼັງເຈົ້າ, ແຕ່ວ່າຕຳແໜ່ງລາວຂຶ້ນໄວກ່ອນເຈົ້າ. ແຕ່ຂ້ອຍຢາກໃຫ້ເຈົ້າຄິດທົບທວນອີກເທື່ອໜຶ່ງ. ການລາອອກຈາກວຽກມັນງ່າຍ, ແຕ່ການຊອກວຽກໃໝ່ນີ້ມັນຍາກ. ກ່ອນທີ່ເຈົ້າຊິໂວຍວາຍມາຂຽນໃບລາອອກ, ຂ້ອຍຢາກໃຫ້ເຈົ້າຄິດອີກເທື່ອໜຶ່ງວ່າ ການເຮັດວຽກຂອງເຈົ້າມັນເປັນແບບໃດ. ຂ້ອຍເຂົ້າໃຈວ່າເຈົ້າຢູ່ມາດົນ, ແຕ່ເຈົ້າກໍມີສິ່ງດຽວນີ້ແຫຼະທີ່ດີ ກໍຄືຢູ່ດົນ. ເຈົ້າເຄີຍທົບທວນໂຕເຈົ້າເອງບໍ່ວ່າ ເຈົ້າບໍ່ເຄີຍພັດທະນາຝີມືເລີຍ 4 ຫາ 5 ປີທີ່ຜ່ານມາ? ເຈົ້າຮູ້ບໍ່ ຕອນນີ້ເຈົ້າກຳລັງເຮັດໂຕເປັນຄົນທີ່ໃຫຍ່ຍ້ອນເຂົ້າ, ເຖົ້າຍ້ອນຢູ່ດົນ. ເຈົ້າຄວນຈະຄິດໃຫ້ມັນກວ້າງກວ່ານີ້ ແລະ ຄິດໃຫ້ດີກວ່ານີ້. ທີ່ເຈົ້າຍັງຢູ່ກັບເຮົາ ກໍຍ້ອນເຈົ້າຢູ່ມາດົນ, ຢູ່ຕັ້ງແຕ່ເລີ່ມຕົ້ນສ້າງບໍລິສັດຂຶ້ນມາ. ເຮົາຈັ່ງບໍ່ໄລ່ເຈົ້າອອກ. ຂ້ອຍຈະໃຫ້ໂອກາດເຈົ້າອີກເທື່ອໜຶ່ງ, ໃຫ້ເຈົ້າໄປຄິດທົບທວນອີກເທື່ອໜຶ່ງ ວ່າສິ່ງທີ່ຂ້ອຍເວົ້າມັນຖືກບໍ່. ຖ້າຂ້ອຍເວົ້າບໍ່ຖືກ, ຂ້ອຍຈະຍອມເຊັນໃບລາອອກໃຫ້ເຈົ້າ, ຖ້າເຈົ້າຕ້ອງການ.